ປະນີ້ກໍໄດ້ເນາະ. ເອົາ ປະໄວ້ຫັ້ນກ່ອນກໍໄດ້ລະ. ຫຼ່ຽມ ຖອກເລີຍຫວາ? ເອີ ຖອກເລີຍ. ເອົາ ຕອນອື່ນຈັ່ງມາລຸຍຕໍ່ຍາວໆເລີຍເນາະ. ຊື້ອຸປະກອນ. ອ້າວ ບາດນີ້ພີ່ນ້ອງເນາະ ຕ່າງຄົນຕ່າງທຳໜ້າທີ່ ຈັບມືຊ່ອຍກັນເນາະ. ຖືວ່າເຮົາກັບເຂົ້າມາອີກຮອບ 10 ໂມງເນາະ ເປັນມື້ວັນທີ 9 ພີ່ນ້ອງເນາະ ເດືອນ 12 ປີ 2025 ຖືວ່າເປັນເດືອນຂອງທ້າຍປີແລ້ວເນາະ ພີ່ນ້ອງເນາະ. ເອົາ ກະເນາະ ດີມົກດີໃຈນຳສຳລັບທາງເຄສຂອງທາງອາເຈືອງເນາະ ພີ່ນ້ອງເນາະ ເພາະວ່າຄືທາງພໍ່ນ້ອງເປວແຈ້ງພີ່ແຈ້ງນ້ອງ ກ່ອນຈະເດີນທາງລົງໄປກ່ອນໜ້າພຸ້ນແຫຼະພີ່ນ້ອງເນາະ ວ່າເຮົາຂຶ້ນມາຮອບນີ້ນີ້ ຈັ່ງໃດກໍຂໍໃຫ້ມີຄວາມຄືບໜ້າ ຄືມີການດຳເນີນການຕັ້ງເສົາ ຫຼືວ່າໃຫ້ມີຄວາມຄືບໜ້ານຳກັນແຫຼະພີ່ນ້ອງເນາະ. ເພາະສະນັ້ນກໍບໍ່ຊຽງກໍໄດ້ຕິດຕາມທາງຊ່າງ ແລ້ວກໍພ້ອມນີ້ແຫຼະພີ່ນ້ອງເນາະ ແລ່ນໜ້າແລ່ນຫຼັງຢູ່ ເພື່ອໃຫ້ພີ່ໃຫ້ນ້ອງຕິດຕາມນຳກັນເນາະ. ກໍບໍ່ຢາກໃຫ້ດຶງຊັກຊ້າເວລາເນາະ ພີ່ນ້ອງເນາະ. ຊ່ອຍກັນ ທາງທີມງານເຮົາພີ່ນ້ອງເນາະ. ເອົາ ພໍ່ເຈືອງມາພີ້ກ່ອນລະ. ຊ່ອຍກັນເນາະ. ມີຢູ່ຫົກເສົາເນາະ. ໂດຍ ເອົາເນາະ ຢູ່ດີມີແຮງເນາະ ສະບາຍດີ ໂດຍ ທາງອາເຈືອງ. ເອົາ ຖືວ່າຖືໂອກາດຈະເລີ່ມຝຶກວິຊາອີກເດ້ນີ້ກໍເນາະ. ໂດຍ ຮຽນຮູ້ນຳ ເພື່ອອະນາຄົດນີ້ໄດ້ຕໍ່ເຊຍຕໍ່ຫຍັງ ເຮົາສາມາດເຮັດເອງໄດ້ເດ້ເນາະ. ໂດຍ ເບິ່ງແລ້ວຮຽນຮູ້ນຳ ດີເດ້ ສຳລັບທາງໝູ່ຊຽງນີ້ມີຢູ່ແບບຊີ້ນີ້. ໂດຍ ເອົາ ດຽວຈັບນີ້ກ່ອນ. ພີ່ນ້ອງເນາະ ກໍໄດ້ຂຸດຫຼຸມຂຸດຫຍັງຮຽບຮ້ອຍແລ້ວ. ມື້ນີ້ໜ້າຈະແປງຂຸມໄວ້ກ່ອນ ໄດ້ໃຫ້ມັນແຂງໂຕ ແລ້ວກໍມື້ອື່ນເນາະ ມື້ອື່ນເຊົ້າ ມື້ອື່ນນີ້ເປັນມື້ຫຍັງລະ? ວັນຄານ ວັນພຸດ ວັນພຸດເນາະ. ໂດຍ ເອີ ມື້ອື່ນວັນພຸດພີ່ນ້ອງເນາະ. ມື້ອື່ນເປັນວັນພຸດ ອາດຈະໄດ້ຕັ້ງເສົາປະມານ 8 ໂມງ ຫຼືວ່າ 9 ໂມງນີ້ແຫຼະເນາະ. ຊ່ວງປະມານນີ້ແຫຼະພີ່ນ້ອງ ຕັ້ງເສົາໄວ້ ແລ້ວປູນຖົມ ຊຽນ ແລ້ວກໍລໍໃຫ້ມັນແຂງໂຕ ແລ້ວກໍມື້ໜ້າຈັ່ງຕໍ່ໄປອີກບາດນີ້ເນາະ. ໃຫ້ຊ່າງເພິ່ນກົບໄມ້ກົບຕອກຫຍັງໄວ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກະມາຕິດຕາມເບິ່ງນຳກັນ ບາດນີ້ພີ່ນ້ອງກຳລັງເລີ່ມ ກຳລັງປຸກເນາະພີ່ນ້ອງເນາະ. ກະໄດ້ລະດັບໜຶ່ງແລ້ວ ກະເຮົາກໍຈັ່ງວົນວຽນຊ່ອຍເຫຼືອພີ່ນ້ອງຫຼາຍໆເຂດບາດນີ້ພີ່ນ້ອງເນາະ. ເພາະວ່າຖົງຍັງຊີບກະຍັງບໍ່ທັນໄດ້ອອກຫຼາຍພີ່ນ້ອງເນາະ ເພາະວ່າບໍ່ຊຽງຢາກດຳເນີນການໂຕນີ້ກ່ອນ ເພາະວ່າຄືບໍ່ຊຽງໄດ້ແຈ້ງພີ່ແຈ້ງນ້ອງໄປຫັ້ນແຫຼະ ເພາະວ່າຂຶ້ນມາຮອບນີ້ຈັ່ງໃດກໍຂໍໃຫ້ເປັນຮູບເປັນຮ່າງ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນນະພີ່ນ້ອງເນາະ. ກໍບໍ່ຢາກໃຫ້ລ່າຊ້າເນາະ. ເອົາ ພໍດີວ່າດຽວຊິໃຫ້ທາງອາເຈືອງໄປເອົາເນາະ ບໍ່ຊຽງຊື້ຕະປູມາສອງແກັດ ຕະປູ 8 ກັບຕະປູ 10 ຢ່າງລະແກັດ ມາໃຫ້ຊ່າງຈັບຕອກໄມ້ຈອກຫຍັງຫັ້ນແຫຼະພີ່ນ້ອງ. ແລ້ວກະຊື້ນ້ຳມານຳສອງແພັກ ເອົາໄວ້ໃຫ້ຊ່າງກິນເນາະ. ແລ້ວກໍທັງຜູ້ມາ ແລະ ຜູ້ໄປຫັ້ນແຫຼະເນາະ ທັງຄອບຄົວອາເຈືອງ ແລ້ວກໍຊື້ແນວກິນມານຳເນາະ. ດຽວໄປເອົານຳກັນພີ່ນ້ອງ ດຽວຈັ່ງມາເບິ່ງພູດຄຸຍນຳກັນ. ໂອ້ຍ ຄັກແລ້ວບາດນີ້ເນາະ. ເອີ ມາພີ້ກ່ອນ. ເອົາ ເປັນຈັ່ງໃດ ໂດຍ ດີໃຈຢູ່ບໍ່? ດີໃຈແຮງ. ເອົາ ຖືວ່າເປັນມື້ທີ່ ມື້ດີມື້ງາມໄດ໋ມື້ນີ້ເນາະ. ໂດຍ ຖ້າບໍ່ແມ່ນມື້ນີ້ກະບໍ່ໄດ້ເຮັດອີກໄດ໋ມື້ນີ້ເນາະ. ຖ້າໃຫ້ຍົກຕົວຢ່າງນະ ຖ້າວ່າບໍ່ແມ່ນມື້ນີ້ຫັ້ນນະ. ໂດຍ ອັນນີ້ຄືສະຖານທີ່ທີ່ຢູ່ນີ້ນະ ເພິ່ນເລືອກໃຫ້ມື້ນີ້ໂດຍຕົງເລີຍ ອັນນີ້ນະ. ໂດຍ ເນາະ. ຖ້າວ່າບໍ່ແມ່ນມື້ນີ້ນະ ຈະມີດອກແນວມາຂັດຂ້ອງວ່າ ບາງເທື່ອກະຕິດຂັດ ຫຼືວ່າທາງຊ່າງເພິ່ນກະໄປວຽກທາງອື່ນ ເພິ່ນຈະຂໍເລື່ອນ. ໂດຍ ມັນຊິມີແນວແຫວກແນວໄປໂລດ. ອັນນີ້ທາງຊ່າງເພິ່ນກະພ້ອມມາປັບ ຖືວ່າເຈົ້າທີ່ເຈົ້າທາງເຈົ້າຖານຢູ່ນີ້ ເພິ່ນເລືອກວັນເວລາ ໂດຍ ດີທີ່ສຸດແລ້ວສຳລັບມື້ນີ້ເນາະ. ໂດຍ ເອີ ເອົາ ດີໃຈນຳເດີຫຼ້າເດີ. ໂດຍ ເບິ່ງແຍງນຳກັນເຮົາບາດນີ້ເນາະ ຕົງໄປຕົງມາ. ໂດຍ. ຊ່ອຍກັນຫັ້ນແຫຼະເນາະ. ທາງຊ່າງເພິ່ນກໍເປັນຄົນຢູ່ບ້ານດົງນີ້ເນາະ. ໂດຍ. ເຈົ້າກໍຮູ້ຈັກເພິ່ນນານຢູ່ແລ້ວວະ? ໂດຍ ຮູ້. ພໍຮູ້ຢູ່ດອກເນາະ. ໂດຍ. ໄປເອົານ້ຳມາ ແລ້ວກໍ ໂດຍ ຕະປູເນາະ ແລ້ວຈັ່ງມາ ໂດຍ ອັນນີ້ ແລ້ວກໍອັນເລື່ອງໄຟເນາະ ຄຸຍ ໂດຍ ຮຽບຮ້ອຍແລ້ວບໍ່? ໄຟກໍຊາກໃນຫັ້ນແລ້ວຂອງ. ໂອເຄ ດຽວຈັ່ງ ອັນນີ້ຊ່າງເພິ່ນໄປຕໍ່ເນາະ. ໂດຍ. ແລ້ວກໍອັນແຈ້ງພີ່ນ້ອງ FC ເຮົາເນາະ ເລື່ອງທາງເຂົ້ານີ້ໄດ້ຢູ່ໄດ໋ພີ່ນ້ອງ ແຕ່ວ່າບໍ່ເຊີງບໍ່ຢາກເຂົ້າມາ ເພາະວ່າຢ້ານຕະປູ ຍັງສຽວຕະປູຢູ່ພີ່ນ້ອງເນາະ ເວົ້າຕົງໆເລີຍ ຈິ້ມເຂົ້າໄປນີ້ ໂອ້ຍ ມີແຮງຈ້ອຍເລີຍແຫຼະພີ່ນ້ອງເນາະ. ຖ້າຊິເຂົ້າມານີ້ກໍໄດ້ຢູ່ ແຕ່ວ່າໄວ້ນີ້ແຫຼະເນາະ. ເປີດທ້າຍລົດລະ. ໂດຍ. ຄາ ພໍສຸກເຂົ້າ ໂອເຄ ໄປຫັ້ນລະ ນ້ຳສອງແພັກ. ໂດຍ. ເອົາມາພີ້ກໍໄດ້ ອັນກັບເຂົ້າ ດຽວປີ້ງປາທູມາກິນ ປານີ້ໄດ້ ຊິໄດ້ສະຫຼາດ. ໂດຍ. ມັນຊິໄດ້ແດມຄືປາທູ. ເອົາດຶງອອກມາເບິດແລ້ວລະ. ອັນນີ້ເອົາໄປຕັ້ງໄວ້ໝ່ອງຂອນໄມ້ຫັ້ນກໍໄດ້. ເອົາມາພີ້ຢູ່ເທິງຕົ້ນໂພ. ອັນນີ້ຈຳນວນນີ້ກະເງິນທີ່ບໍ່ແຊງແຈ້ງໄປເມື່ອວານນີ້ແຫຼະພີ່ນ້ອງເນາະ ກໍຊື້ເບິດໄປ 300,000 ເກືອບ 400,000 ເນາະ. ໂດຍ. ເປັນນ້ຳເປັນໃນນີ້ແຫຼະ ຊື້ມາຝາກພີ່ນ້ອງເນາະ. ແນວຢູ່ແນວກິນ ຊິຊື້ແຕ່ອຸປະກອນແບບແນວຢູ່ແນວກິນບໍ່ມີກະບໍ່ມີແຮງເຮັດໄດ້ພີ່ນ້ອງເນາະ ເມື່ອຍລ້າເດ້. ເອົາພວກຕະປູເອົາຂຶ້ນໄປໄວ້ກະຕູບເຈົ້າກ່ອນກໍໄດ້. ປະນີ້ກໍໄດ້ເນາະ. ເອົາປະໄວ້ຫັ້ນກ່ອນກໍໄດ້ລະ. ເອົາໂຕນີ້ໄວ້ນີ້ກ່ອນ ເບິດແລ້ວກໍຈັ່ງເອົານ້ຳຊື້ມາສອງແພັກພີ່ນ້ອງເນາະ. ເດີ ຊ່າງເດີ ນ້ຳເດີ ນ້ຳເດີ ນ້ຳ ບັດນັ້ນກໍເບິດແລ້ວ ເຮົາຊິຊື້ມາເພີ່ມອີກ. ເອົາເຈືອງ ເອົາອັນນີ້ກັບເຂົ້າລະ. ໂດຍ ຂອບໃຈ. ປາທູເນາະ. ໂດຍ ໃຫ້ຊ່າງເພິ່ນກິນແຫຼະ. ຫັ້ນແຫຼະ ອັນເອົາໄວ້ເພື່ອນໄປເຈົ້າກ່ອນກໍໄດ້. ໂດຍ. ບໍ່ຕ້ອງອັນນັ້ນ ບໍ່ມີໝາແລ້ວຫວາເນາະ? ບໍ່ມີ. ໂອ້ຍ ບໍ່ເຫັນໜ້າເລີລີໄດ໋. ໃຄຢູ່ເນາະ ບໍ່ມີ. ໂອ້ຍ. ໂດຍ. ບາດນີ້ເນາະ ດຽວຂຸດດຸມໄວ້ກ່ອນເນາະ ຄວາມສູງຄວາມຍາວນີ້ຊິເທົ່າໃດ ດຽວເບິ່ງຕົວຈິງນຳກັນກ່ອນ. ໂດຍ ເພາະວ່າເສົານີ້ 2 ແມັດ 50. ໂອ້ຍ ເຮັດຕ່ອງຍ່ອງຢູ່ເດ້ເຮືອນຫຼັງນີ້ເນາະ. ໂດຍ ແບບ ໂດ ວ່າຄິດເຫັນພາບຄືເຮົາຄິດນີ້ແມ່ນປານນາງງາມພຸ້ນແຫຼະ. ມັນເສົາມັນຊິນີ້ເດ້ພີ່ນ້ອງເນາະ ມັນຊິແບບແນວແດ່. ໄປລະ ໄປເບິ່ງຊ່ອຍເພິ່ນບາດນີ້ເນາະ. ໂດຍ ໄປຊ່ອຍກັນເຮົາ. ແມ່ນຫຍັງ? ບໍ່ແມ່ນອັນນີ້ບໍ່ ບໍ່ສຽງເຕະມື້ເຊົ້ານີ້ ພັນອອກແດ່ ໃສ່ ໂອ້ຍ ເຈັບເບິດໂປຣຕີນມື້ເຊົ້ານີ້. ໂອ້ຍ ໂອ້ຍ ແມ່ນແລ້ວ. ເຂົ້າຕາແລ້ວບັດນີ້. ໂອເຄ ໄດ້ແລ້ວ ຕົວນີ້ໜ້າຈະໄດ້ແລ້ວນີ້ເນາະ. ໂດຍ. ໄວໆ ພີ່ນ້ອງເອີຍ ຈວດຈາດໄດ້ເລາະນີ້ເນາະ. ມີແຕ່ວ່າເຮົາຫາແນວທາງຕໍ່ໄຜ່ຫັ້ນແຫຼະເນາະ. ໂດຍ. ຄ່ອຍເຮັດໄປ. ໂດຍ. ຊິເຮັດແນວໃດເຮົາ? ໝາກຈົກບໍ່? ຂຸດອອກບໍ່? ເອົາຈົກ ແລ້ວກໍເອົາມີດແຫຼະ ຈົກຂີ້ດິນແລ້ວກໍ ຄັນວ່າເປັນໄປໄດ້ ຂຸດລະດັບໜຶ່ງແລ້ວໄປຢືມຈັກນ້ອງສອນມາໃສ່ໂລດ ແມ່ນ ວີໆ ເອົາໂລດແຫຼະ. ໂດຍ. ພະຍາຍາມໄປເບິ່ງກ່ອນກໍໄດ້ ໃຊ່ໄປ. ໂດຍ. ເພາະວ່າຖ້າຊິໃຊ້ພ້າອີໂຕ້ຂຸດອີ່ຫຍັງ ມັນຢາກ ໂອ້ ໃຊ້ເວລາຢູ່ເດ້ນີ້ ເຫັນບໍ່? ໂດຍ. ເຈົ້າຂຸດເນາະ. ຂຸດມັນຢ້ານເປັນຂຸມ. ຫຶ? ຕັດອອກເລີຍບໍ່? ເຮົາເຄຍຈັກໜ້ອຍແລ້ວເອົາໄປຢືມຈັກນ້ອງສອນມາເນາະ. ໂດຍ. ປາດໂລດແລ້ວນີ້ ໃຫ້ນ້ອງສອນມາເຮັດກໍໄດ້ນີ້ ປາດ. ນ້ອງສອນລາວຕັດເປັນຢູ່ດອກ ຄັນວ່າເຈົ້ານັ້ນກໍ ເອົາຈົກກໍໄດ້ຕົວນີ້. ຮະ? ຈົກກໍໄດ້. ຍ້ອນວ່າມັນບໍ່ຍາກບໍ່? ແມ່ນ ມັນກໍອ່ອນຢູ່ ມັນບໍ່ແຂງ. ເອົາ ສະລອງເບິ່ງເນາະ. ໂດຍ. ຄັນວ່າກະບໍ່ໄດ້ແລ້ວຈັ່ງເພິ່ງພາທາງຈັກນ້ອງສອນເນາະ. ໂດຍ. ວ່າມັນຊິງ່າຍກວ່ານະພີ່ນ້ອງ. ໂອ້ ອັນນີ້ຂຸດໄດ້ແລ້ວເນາະ. ໂດຍ. ຕົວນັ້ນໄດ້ຊະລະ ແລ້ວ. ເອົາ ອີກຫຼຸມໜຶ່ງເນາະ. ໂດຍ. ຫົກເສົາ 4 ຄູນ 6 ພີ່ນ້ອງເອີຍ ເຮືອນພໍດີພໍງາມ. ໂອ້ຍ ແລ້ວບາດນີ້ ໄປເນາະ ດຽວເບິ່ງນຳກັນອີກຈັກເລັກຈັກນ້ອຍ ແລ້ວຈັ່ງຊິອອກໄປຫາກິນເຂົ້າກິນນ້ຳທາງພໍ່ນ້ອງເພວກະ. ເອົາ ບາດນີ້ເນາະ ມາສົມທົບເພີ່ມອີກ ເຮັດໄວຫຼາຍແລ້ວລະ ມື້ດຽວກະຖືວ່າໄວເນາະ ແປັບດຽວໜຶ່ງ. ເອົາຄຸມາເນາະ ປະສົມປູນ ແຮ່ຊາຍ. ເອົາ ເທເປື້ອນໆ ບໍ່ໄດ້ຢູ່ດີເນາະ. ນີ້ພີ່ນ້ອງເນາະ ເອົາ ມີແຕ່ວ່າເຮົາໃຫ້ຊ່າງເພິ່ນອັນນີ້ ຕົວຈິງແລ້ວກໍວ່າຊິສູງຕ່ຳເທົ່າໃດເນາະ ພີ່ນ້ອງເນາະ ເພາະວ່າເສົາເຮົາ 2 ແມັດ 50 ເຊັນເນາະ. ເອົາ ໄປເບິ່ງກັນອີກເນາະ. ນີ້ເດ້ ເນາະ ຕັດພາບມາບາດນີ້ກຳລັງປະສົມປູນ ພ້ອມທີ່ຈະເອົາປູນລົງຫຼຸມເນາະ ໜ້າຈະແລ້ວກ່ອນທ່ຽງນີ້ພີ່ນ້ອງເນາະ. ພາສາໄທເຂົາຮ້ອງເທລີນ ເທລີນບໍ່ນີ້ນະ? ແລ້ວກ່ອນທ່ຽງ ຕ້ອງຕິດຕາມເລື່ອງຕໍໄຜ່ພຸ້ນບາດນີ້ພີ່ນ້ອງເນາະ. ພາສາໄທເອີ້ນເທລີນ. ໂດຍ ເອົາເນາະ ສະບາຍດີເດີທາງບ່າວບຸນເດີ. ໂດຍ ສະບາຍດີເດີ. ເອົາ ເອົາມາອີກລອບ ຊື້ຕະປູມາໃຫ້ຂ້ອຍກະ ຢ່າງລະແກັດກັບນ້ຳມາໃຫ້ຊ່າງໄວ້ຊິໄດ້ກິນ ຕົວໃດທີ່ຈຳເປັນ ແລ້ວກະ ມື້ນີ້ຍັງບໍ່ດຸເດືອດປານໃດເນາະ ມື້ອື່ນພຸ້ນ ມື້ອື່ນພຸ້ນຊິຮ້ອງແຫຼະ ມື້ອື່ນນະ. ມື້ອື່ນນັ້ນຫົກຄົນກໍຍົກຄົນລະຕົ້ນລົງໄປຍັງເນາະ ຊ່າງເຄນເນາະ. ມາເບິ່ງສາມຄົນ. ຮະ? ມາສາມຄົນ ສາມສີ່ເນາະ ທັງເຈືອງກັບທີມງານນີ້ແຫຼະ ໄດ້ຢູ່. ໂດຍ. ມາຫົກຄົນແບ່ງກັນຄົນລະເສົາເນາະ ພ້ອມກັນເນາະ. ແລ້ວໄວໂພດ ຊິແລ້ວໄວໂພດເນາະ. ເນາະ. ໄປກ່ອນ. ອັນສູງນີ້ເທົ່າໃດເກາະຊ່າງເຮົາ? ເອົາຈາກດິນປະມານໝ່ອງແມັດ 95 ຈາກເສົາຂຶ້ນມາ ຈາກໜ້າດິນຂຶ້ນຮອດອັນຄານ ຮອດເທົ່າໃດເກາະ? ແມັດ 95 ແມັດ 95 ໂອ້ ສູງໆເນາະ ຄົນເຮົາສູງ 150 56 ຫຼືວ່າ 160 ນີ້ກໍຖືວ່ານັ້ນແຫຼະ ດິນຂຶ້ນໄປຄືຄານ 195 ພີ່ນ້ອງ ພໍດີແຫຼະ ຄານປະມານ 50 60 ເຊັນເນາະ ເນັ້ນໜາແດ່ຈັກໜ່ອຍ. ເນັ້ນຫີນບໍ່? ຕັກຫີນໄວ້. ຫີນຈັກໜ້ອຍເນາະ ເອົາໃສ່ເຕັມທີ່ໂລດຫີນເຮົາ. ຫີນຫຼາຍຢູ່ແລ້ວ. ດີແລ້ວ ເອົາໄວ້ໄປຍິງໝາກກະທຸນ. ໄປ ຍ່າງມາເບິ່ງຫຼຸມພີ້ກ່ອນ. ເອົາ ດີແຕ່ວ່າດິນອ່ອນເນາະ ດິນຊຸ່ມເຢັນ. ມື້ເຊົ້ານີ້ຝົນຕົກ ຕົກແລ້ວກະຢຸດບາດນີ້. ໂອ້ຍ ເພິ່ນມາຫົດນ້ຳມົນໃຫ້ເດ້ນີ້. ເອົາ ກຳລັງຕິກຂີ້ ປັກຊຸ່ມ ຊຸ່ມເຢັນ. ອາກາດມັນໜາວເລີຍ ລົມປານໃດ. ແລ້ວບໍ່ເປັນຫຍັງ. ມື້ອື່ນມາກະຂຸມແລກຜ່ານໄປ ເປັນໂຕລະມື້ອື່ນເນາະ ຕຽມເຮົາ. ພໍແລ້ວເນາະ ຕ້ອງຕີໃໝ່ຈັກ ພໍຢູ່ແລ້ວ. ເອົາແຮ່ເນາະ ເນັ້ນແຮ່ເນາະ ໃສ່ຫຼາຍໆ. ອັນຊ່າງເຮົານີ້ຈົບໄປນີ້ລະຊິໄປຕໍ່ວຽກພຸ້ນບໍ່ ຫຼືວ່າຊິກົບໄມ້ ຫຼືວ່າຈັ່ງໃດຕໍ່? ເດືອນມື້ອື່ນພຸ້ນລະກົບໄມ້ ມື້ອື່ນເນາະ. ມື້ນີ້ເອົາຊ່ຳນີ້ກ່ອນເນາະ. ເອົາຊ່ຳນີ້ກ່ອນ. ໂດຍໆ ເອົາ ໄປຈັບຫຼ່ຽມ ຖອກເລີຍຫວາ? ເອີ ຖອກເລີຍ. ເອົາ ມື້ອື່ນຈັ່ງມາລຸຍຕໍ່ຍາວໆເລີຍເນາະ. ຊື້ອຸປະກອນຍັງບໍ່ຄົບ. ໂອ້ ຫາໄມ້ນຳ ເອົາໄວ້ແກງມັນເນາະ. ໂດຍ. ແກງກິນ ເປັນກິນຫຼາຍຄົນນີ້. ໂອ້ຍ ບັນຍາກາດເນາະ ດີໆ ບັດນີ້ ເຊົ້ານີ້ຝົນຕົກລົງ ປັກຊຸ່ມເຢັນ ຊ່ອຍກັນ ຕອກລົງພຸ້ນເລີຍພຸ້ນ. ຈົບຈາກນີ້ແລ້ວແມ່ນຕິດຕາມທາງນີ້ບັດນີ້ ກໍໄຜ່ນີ້ພີ່ນ້ອງເອີຍ ນີ້ທາງເຈືອງອັນນີ້ ແຖວສອງເລີຍ. ໂອ້ຍ ຄັກແລ້ວບັດນີ້ເນາະ ຄັກແລ້ວ ຄັກແລ້ວ ເຮັດຕານປູນເລີຍ ໄປ ມີສາມຂຸມບາດນີ້ ໂດຍ ຖືວ່າໄວເນາະ ວ່າລາບລື່ນດີພີ່ນ້ອງເນາະ ຊິແລ້ວແລ້ວ ເຫຼືອອີກສາມຂຸມ ແມ່ນໂຈະ. ທາງຊ່າງເຮົານີ້ກິນເຂົ້າຢູ່ນີ້ບໍ່ ຫຼືວ່າຢູ່ໃສເນາະ? ກິນຢູ່ເຮືອນບໍ່? ໂອ້ ກິນຢູ່ຮ້ານບໍ່? ເຮົາກໍຊິໄປກິນຮ້ານຢູ່ທີ່ລະ ບໍ່ໄດ້ ແຕ່ຈັກໜ້ອຍເຮົາກໍໄປກິນເຂົ້າຢູ່ຮ້ານເນາະ. ພໍດີແລ້ວ ອາເຈືອງຍັງບໍ່ທັນໄດ້ກິນເຂົ້າແມ່ນບໍ່ລະເຈົ້າ ເຂົ້າເຊົ້າ? ໂດຍ ດຽວຈົບຈາກນີ້ກໍແມ່ນກິນເຂົ້າກິນນ້ຳເນາະ. ໂດຍ ຊິມາຈັ່ງໄປກິນເຂົ້າແລ້ວຈັ່ງມາວ່າມາຄຸຍເບິ່ງກັນອີກເທື່ອໜຶ່ງ. ເອົານ້ຳໃສ່ບາດນີ້ເນາະ. ມື້ນີ້ລາວຍັງບໍ່ທັນອອກລິດນະ ຊ່າງເງິນ ຍັງ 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 ຊ່ວງແລງໆເນາະ. ແຕ່ວ່າສຽງລາວນິ້ມໃດ໋ ສຽງນິ້ມບໍ່? ໂອ້ຍ ນິ້ມໃດ໋. ຖ້າວ່າມື້ໃດໄດ້ເປັກໄດ້ສຽງ ພໍບໍ່? ໃສ່ອີກຄູ່ໜຶ່ງ ເອົາເລີຍ ໃສ່ໜ້ອຍໜຶ່ງເນາະ. ລະຫວ່າງອັນໃດ ເລືອກອັນໃດ ເລືອກເອົາບໍ່? ເປັນຈັ່ງໃດເນາະ ເລືອກ ເຂຍ່າຄັກອີ່ຫຼີ ເຕັມລະບົບອີກແລ້ວ. ແນວເມົານີ້ເນາະ. ແລ້ວເດ້ເນາະ ງ່າຍດີດອກ. ກິນຜູ້ນີ້ເຮັດຈົນວ່າວຽກມ່ວນເນາະ ບັນຍາກາດໜາວ ເຫຼົ້າຂາວກັນໄດ໋. ພໍດີນະ. ເອົາ ຮຽບຮ້ອຍ ບໍ່ໃຫຍ່ບໍ່ເກີນ ພໍດີງາມ. ເຮືອນຫຼັງນີ້ນີ້ພີ່ນ້ອງ ໂດຍ ພໍດີເຮັດຍ່ອງໆຢູ່ເນາະ. ພໍດີກັບບວກກັບ ເຮີ້ຍ ບັນໄດນີ້ຂຶ້ນທາງນີ້ບໍ່? ແບບຄືເຮືອນນ້ອງເອັດໄດ໋ ທາງໜ້າ ເນາະ ຂ້າງນີ້ບໍ່? ແມ່ນ ແຕ່ວ່າຂຶ້ນຂ້າງນີ້ ຂຶ້ນຍ່າງຂຶ້ນພີ້ແຫຼະ ລ້ຽວເຂົ້າໄປເລີຍ. ຊິຢູ່ນີ້ແຫຼະ ໂຊນນີ້ແຫຼະ ຍ່າງຂຶ້ນໄປນີ້ ລ້ຽວຂຶ້ນໄປນີ້ເລີຍນະ. ໃສ່ ໃສ່ໝົດເລີຍ ກັບເຄື່ອງຊ່າງເພິ່ນກໍທັນສະໄໝແດ່ເນາະ ເພິ່ນເລເຊີຍິງໂລດເບາະ ຍິງໃສ່ຂຸມແຖວນັ້ນ ຕ່ຳ ພຸ່ງຂຶ້ນມາເລີຍ ຂີ້ດິນກໍແລ້ວເລີຍ ຕ່ຳມາຂຸມນີ້ ໂອ້ ເອົາໃຊ້ງານໜັກເດ້. ໃຊ່ ບໍ່ໃຊ່ ໃຊ່ດຽວໄຟເບິດແຫຼະ ໃຊ້ເບິດແລ້ວ ໃຊ້ງານໜັກຕັ້ງຫ້າຫົກຂຸມຫົວເນາະ ຍິງຕ່ຳໆ ປານລະເບີດເບາະ ແປັບດຽວ. ບ້ານເຮົາໃຊ້ສາຍຢາງວັດເດ້. ຂຸດ ໃຊ້ເລເຊີດຽວ ເລເຊີ ຂຸມເລີຍ ຂຸມພຸ່ງຈາກແລ້ວເບາະ. ໃຊ້ໄຟແຮງສູງເດ້. ເລເຊີຕັດພວກໄມ້ຍັງໄດ້ ເນາະ ເຮັດມາ ເຮັດແບບນັ້ນນີ້ເລີຍເນາະ ມະນຸດມະນາເຮົານີ້ເນາະ. ເລເຊີ ຈັກແລ້ວ ໄມ້ ຄູ່ໜຶ່ງບໍ່? ອ່ະ ອີກຄູ່ໜຶ່ງ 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 ເອົາສອງຄູ່ເລີຍເນາະ ພໍດີລະ ເບິດນີ້ເລີຍ ກວດໃສ່. ດີແລ້ວ ເອົາເບິດຫັ້ນ ແລ້ວກະເຮົາເຄຍໃຫ້ມັນໝົງອັນນີ້ຈັກໜ້ອຍເນາະ ປັບໝົງລາດມື້ອື່ນຕໍ່ໄປ. ໄປ ເອົາ ປັບຄຽມເທພື້ນ ເວລາຈັ່ງນີ້ເອົາໄວ້ປັບນີ້ເລີຍ. ໄມ້ຄູ່ໜຶ່ງເນາະ ລຸງຮາງ ໃຊ່ລະ ອັນນັ້ນລະ ອັນແຕ່ງກັບເຂົ້າໄວ້ໃຫ້ລໍທາງຄຸນສາມີກໍໄດ້ ແລ້ວວຽກແລ້ວກໍກິນເຂົ້າເລີຍກໍໄດ້ລະ ຄູ່ໜຶ່ງ ເດີ. ຢ່າວ່າທ່ານບໍ່ໄດ້ກິນເຂົ້າກິນນ້ຳ ນອນບໍ່ພະລັກ? ໂອ້ຍເນາະ ເອົາມາສ່ອງເບິ່ງກ່ອນຊິເນາະ. ມີແຕ່ໄຂ້ແຕ່ປ່ວຍລາວກໍເນາະ ບໍ່ແມ່ນທ້ອງບໍ່? ຮະ ບໍ່ແມ່ນມີນ້ອງບໍ່? ທາງພີ່ນ້ອງ FC ວ່າ ຫ້ວຍ ເບິ່ງນ້ອງຮາງນີ້ຄືວ່າມີເຫຍື້ອລາສີ ບໍ່ແມ່ນມີນ້ອງອີກບໍ່ຈັກວ່າຊັ້ນ. ໂດຍ. ບໍ່ໄດ້ກິນສົ້ມກິນຫຍັງຫຼາຍບໍ່? ປວດຫົວທຳມະດາເນາະ. ເອົາ ພັກຜ່ອນກິນນ້ຳຫຼາຍໆ ແລ້ວເອົາກັບເຂົ້າກັບນ້ຳແຫຼະເດີ ເບິ່ງນຳກັນ ແລະ ຊ່າງເພິ່ນກໍແລ້ວແລ້ວ ມື້ອື່ນເພິ່ນຊິມາຕໍ່ອີກເທື່ອໜຶ່ງ. ຮຽບຮ້ອຍ ຊ່າງໃນມື້ນີ້ບໍ່ມີຫຍັງແລ້ວເນາະ ມີແຕ່ມື້ອື່ນ. ໄປ ເຮົາບາດນີ້ເນາະ ເກັບໝາກຈົກໝາກຈອຍ ມື້ອື່ນນີ້ ລ້າງ ນີ້ຈົບສ່ຳນີ້ກ່ອນ ດຽວມີແຕ່ມາ ມື້ອື່ນມາເບິ່ງຕໍ່ນຳກັນຍາວໆເນາະ ແຕ່ວ່າທາງພໍ່ນ້ອງປຽວນີ້ຊິເຂົ້າມາອີກເທື່ອໜຶ່ງຢູ່ເນາະ ເອົາມາເບິ່ງນຳກັນອີກພີ່ນ້ອງ ຕົງນີ້ແຫຼະ. ໃສ່ໝົດບໍ່? ແລ້ວຈົບ ເບິດພໍດີບາດນີ້ ຮຽບຮ້ອຍເນາະ ຮຽບຮ້ອຍ. ເອົາ ເຢ້ ຍັງບໍ່ທັນໄດ້ທ່ຽງຊ່ຳແລ້ວແຫຼະເນາະ. ໂດຍ. ໂອ້ ເອົາ ໄປ ຊ່າງເຮົາກໍຊິລະເອົານ້ຳໃສ່ລະ ເອົານ້ຳໃສ່ແລ້ວກໍລ້າງ ແລ້ວກໍເກັບອຸປະກອນເດີເຈົ້າເດີ. ໂດຍ. ເກັບອຸປະກອນລ້າງ ແລ້ວກໍພາກັນກິນເຂົ້າກິນນ້ຳ ດຽວຊ່ວງພຸ້ນລະ ດຽວບໍ່ຊຽງເຂົ້າມາເບິ່ງອີກເທື່ອໜຶ່ງເດີ. ໂດຍ. ມາເບິ່ງໄມ້ເບິ່ງຕອກ ຫຼືວ່າ ລ້າງແລ້ວເນາະ ຕົວນັ້ນແຫຼະ. ຕາຍນີ້ລະບາດ ຕາຍລົງສາຍາເນາະ ໝູນໄວ້ ມື້ອື່ນວ່າກັນໃໝ່ເຮົາ ດຽວນີ້ລະ ມາເບິ່ງອັນນີ້ກ່ອນ. ໂອ້ຍ ຂໍນ້ຳທາງນ້ອງອອນພີ່ນ້ອງເນາະ ຊ່ວງນີ້ກໍເພາະວ່ານ້ຳບໍ່ມີ. ໃຊ້ຍັງຫຼາຍຢູ່ບໍ່? ໂດຍ ຍັງຫຼາຍຢູ່. ເອົາ ໂອເຄ ລະລ້າງແລ້ວກໍໄປນຳໄວ້ ມື້ອື່ນຈັ່ງທຳງານຕໍ່. ໂອ້ຍ ເອົາ ດີໆ ຫຼາຍລະມື້ນີ້ເນາະ ຊ່ອຍ ໂດຍ ທັງວຽກງານ ຢ້ຽມເລີຍ ຂໍຊື່ນຊົມ ເບິ່ງແບບນີ້ແຫຼະ ມັນແລ້ວເປັນ ໄປ ເຮົາກໍຫາກິນເຂົ້າເນາະ ບໍ່ບຸນເນາະ ໄປຫາສັນເຂົ້າກ່ອນ ເອົາເຊົ້າກ່ອນ ເດືອນພຸ້ນລະຈັ່ງວ່າກັນ ຊ່າງກໍຊິເດີນທາງເມືອ. ດຽວໃຫ້ອາເຈືອງເກັບມ້ຽນເລັກໆນ້ອຍໆພຸ້ນລະ ເປັນເຄື່ອງອຸປະກອນທາງຊ່າງ ໄວ້ດູແລໄວ້. ໄປສາເຮົາເດີ. ໂດຍ. ມີແຕ່ຕາມນັ້ນແຫຼະເນາະ ດຽວ ໂດຍ ບໍ່ຊຽງເຂົ້າມາໃໝ່ອີກຮອບໜຶ່ງເດີ ໄປກິນເຂົ້າກິນນ້ຳກ່ອນ. ໂດຍ. ເນາະ ເວລາເຈົ້າກໍກິນເຂົ້າກິນນ້ຳກໍພັກຜ່ອນກ່ອນເນາະ. ໂດຍ. ຈັ່ງວ່າສຸມໃສ່ຕົວນັ້ນເຮົາບາດນີ້ເນາະ. ໂດຍ. ຕົວນັ້ນລະ ບໍ່ໄດ້ມີວຽກເບິ່ງຫຍັງນຳກັນ. ໄປຊະເນາະ. ໂດຍ. ຍັງວ່າຈັ່ງຄຸຍນຳກັນເນາະ. ສະບາຍດີ. ໂອ້ຍ ປ້າຊ່າງເຮົາກໍຊິເມືອພຸ້ນແຫຼະເນາະ. ອັນສ່ວນຫັ້ນລະເກັບໄວ້ເດີຫຼ້າເດີ ທາງຊ່າງເກັບໄວ້ໃນພື້ນຕາລ່າງພຸ້ນລະ. ເຮີ້ຍ ຄືນັ່ງໄຫ້ບາດນີ້ ຮະ? ເປັນຫວັດລາວກະ ກ່ຽວນັ່ງໄຫ້ນະ. ເອົາ ຈົບໄປຢ່າງລວດເລັວພີ່ນ້ອງເນາະ ຍັງບໍ່ທັນໄດ້ພໍທ່ຽງຊ້ຳ ເຄິ່ງແລ້ວກະວັດເນາະ ແຊ່ ບໍ່ໄດ້ມື້ອື່ນ ຍໍ ຕາມເບິ່ງນຳກັນຍາວໆອີກພີ່ນ້ອງເນາະ. ໄປເນາະ ຄລິບນີ້ກະຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງ FC ເຮົາເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ຕິດຕາມຜົນງານ ແລະກະເປັນກຳລັງໃຈໃຫ້ພີ່ນ້ອງເນາະ ທຸກຂັ້ນຕອນ ທຸກເວລາເນາະ ບໍ່ວ່າຊິເດີນທາງໄປໃສມາໃສກະຍັງເປັນກຳລັງໃຈເນາະພີ່ນ້ອງເນາະ. ເອົາ ອັນໃດພີ່ນ້ອງເອີຍເນາະ ຄວາມສຳເລັດກະຂຶ້ນຢູ່ກັບພີ່ກັບນ້ອງໃຫ້ຄວາມສົນໃຈ ຄວາມສຳເລັດ ຖ້າບໍ່ຂະຫຍັນໝັ່ນພຽນ ກະບໍ່ປາກົດການ ຫຼືວ່າບໍ່ສຳເລັດເນາະພີ່ນ້ອງເນາະ. ເພາະສະນັ້ນກໍຕ້ອງທຸກຢ່າງ ທຸກສິ່ງທຸກຢ່າງຕ້ອງຢູ່ໃນຄວາມສະໝ່ຳສະເໝີ ສະເໝີຕົ້ນສະເໝີປາຍ ເບິ່ງແຍງກັນເນາະພີ່ນ້ອງເນາະ. ເອົາເນາະ ຂອບໃຈຫຼາຍໆເດີພີ່ນ້ອງ FC ເຮົາເນາະ ຢູ່ຮັບຊົມຢູ່ໃສກະຕາມແຕ່ເນາະພີ່ນ້ອງເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ເອົາລະ ບາດນີ້ພີ່ນ້ອງເນາະ ມື້ນີ້ເຮົາໄດ້ເຫັນຄວາມຄືບໜ້າເລີ່ມຕົ້ນຈາກໜຶ່ງ ແລ້ວກໍເລີ່ມສອງ ສາມ ສີ່ ຫ້າ ໄລ່ເບິ່ງນຳກັນໄປເລື້ອຍໆເນາະ. ລາກ່ອນເນາະ ໄປກິນເຂົ້າກ່ອນພີ່ນ້ອງເອີຍເນາະ ບາຍບາຍເດີເນາະ ສະບາຍດີ.